ສະບາຍດີ. ມື້ນີ້ກັບທ່ານເລົາມາແຕ່ອາເມລິກາ ວ່າຊິພາກັນໄປເຮັດອັນນ່າ ໄປເກັບຂີ້ເຫຼັກ ເກັບຂີ້ເຫຼັກມາແກງ. ຂີ້ເຫຼັກກໍຢູ່ສະຄອງນີ້ແຫຼະ. ເພາະວ່າຢາກກິນແກງຂີ້ເຫຼັກສົດໆ ວ່າຊັ້ນເດ. ຢູ່ນີ້ມັນກໍຫຼາຍດອກ ຂີ້ເຫຼັກຢູ່ແຖວໆນີ້ນະ. ຢູ່ນີ້ຢູ່ບ້ານສວນ ຢູ່ນີ້ນະ. ບ້ານສວນກໍບໍ່ແມ່ນບ້ານເຮົາດອກ ບ້ານແມ່ເພິ່ນປະໄວ້ໃຫ້. ເຮົາກໍມາທຳຄວາມສະອາດ ມາບຸກເບີກເນາະ ມາແປງນັ້ນແປງນີ້ ພໍໄດ້ຫຼັບໄດ້ນອນ. ແຕ່ກໍບໍ່ແມ່ນຂອງເຮົາ. ເວລາພໍເຮົາທ່ຽວໄປທ່ຽວມາຈາກອາເມລິກາມາລາວ ຕອນນີ້ຂີ້ເຫຼັກມັນຫຼາຍເດ້ນີ້ນະ ເພິ່ນພາກັນເກັບຂີ້ເຫຼັກ ເພິ່ນຈະກິນຂີ້ເຫຼັກສົດໆ. ອັນນີ້ນະ ທ່ານບາງ ສອງຟາກຂ້າງມີແຕ່ ສອງຟາກຂ້າງມີແຕ່ຂີ້ເຫຼັກ. ອ້າວ ເກັບອຸດຈະລະເຫຼັກໄປແກງ. ຖາມວ່າເຮັດຫຍັງຊັ້ນ? ກິນແກງຂີ້ເຫຼັກບໍ? ເອີ. ເອົາແຕ່ຕົວອ່ອນ ເພາະມັນບູດດອກຂີ້ເຫຼັກ ຂອງສົດໆເລີຍບາດນີ້. ຫຼັງຈາກນີ້ກໍຊິໄປຫາໄຂ່ມົດແດງມາແກງໃສ່. ໄຂ່ມົດແດງກໍແຖວໆນີ້ແຫຼະເນາະ ເຫັນບໍ່? ເອີ. ໂອ້ ໄຂ່ມົດແດງ ໂອ້ ຫຼາຍເດ້ເນາະ. ເອົາແຕ່ຍອດອ່ອນໆ ມັນ ແຕ່ຍອດອ່ອນໆ ເພາະວ່າມັນຫຼາຍໆ ບໍ່ຕ້ອງເສຍດາຍວ່າຊັ້ນໄປ. ໄຂ່ມົດແດງກໍຄືບໍ່ໄດ້ເອົາຫຼາຍທີ່ ເພາະວ່າແຍ່ແຄ່ນັ້ນລະ. ມາ ມາ ມາເກັບຂີ້ເຫຼັກຊ່ອຍກັນ. ມາ ມາ ມາ. ມາຈາກອາເມລິກາ ຢາກມາສຳຜັດກັບຕົວຈິງ. ເຄີຍເຮັດແບບນີ້ມາແຕ່ນ້ອຍນຳພໍ່ນຳແມ່. ຊິກິນຂີ້ເຫຼັກ ຄັນກິນຢູ່ໃສກໍໄດ້ ແຕ່ວ່າເພິ່ນຢາກເຮັດເອງ. ຄົນອື່ນເຮັດກໍບໍ່ຄັກໃຈ ບໍ່ແຊບເດ້. ເພິ່ນຊິໄດ້ເກັບໄປເຮັດເອງ. ເກັບໄປແລ້ວກໍຕ້ອງຕົ້ມ ຕົ້ມແລ້ວກໍຕ້ອງໃສ່ໜັງ ໃສ່ກະດູກໝູ ແມ່ນຕົວະ? ເອີ ເກັບໄປຕົ້ມໄວ້ແລ້ວກໍຊິໄປຫາແຍ່ໄຂ່ມົດແດງ ແຍ່ໄຂ່ມົດແດງ. ກໍຢູ່ນີ້ກໍສະດວກສະບາຍໄປແນວໜຶ່ງ ມັນ ຫາກິນຕາມບ້ານຕາມເມືອງ ຫາກິນຕາມບ້ານຕາມເມືອງ. ບໍ່ ກໍເຮົາບໍ່ໄດ້ອອກມາເລີຍໆ ແປວ່າອາທິດໜຶ່ງອອກມາເທື່ອໜຶ່ງ ມານອນຢູ່ນີ້ກໍພາເມຍພາລູກມາ. ເອົາ ຂ້າມໄປພຸ້ນບາດນີ້. ໄປຢູ່ອາເມລິກາຕັ້ງວ່າ 40 ກວ່າປີແມ່ນບໍ່? 2-3 ປີເພິ່ນກໍທ່ຽວມາເທື່ອໜຶ່ງ ມາຢາມພີ່ຢາມນ້ອງ ເພິ່ນກໍມີພີ່ມີນ້ອງຢູ່ລາວເຮົາກໍ ຢູ່ອາເມລິກາເປັນບ້ານ ຢູ່ນີ້ເປັນບ້ານເກີດເມືອງນອນເຮົາຢູ່ອາເມລິກາພຸ້ນແມ່ນບໍ່? ເອີ. ເພາະເຮົານອນຢູ່ຫຼາຍກວ່າເດ້ເນາະ. ຕອນນີ້ແມ່ນເຮົາມາທ່ຽວ ມາທ່ຽວ ມາຢູ່ຍາວ ບຳນານແລ້ວ ກໍບໍ່ຈັກຊິເຮັດຫຍັງເດ້ ກໍບຳນານແລ້ວກໍພາກັນມາ ເວລາກໍມາຫຼິ້ນ ມາສຳຜັດກັບຕົວຈິງຢູ່ບ້ານເຮົາ. ຍາມເພິ່ນມີບຸນມີສິນກໍໄປ. ມື້ເຊົ້ານີ້ກໍໄປແຫ່ກອງບໍ່ແມ່ນບໍ່? ເອີ ໄປແລ້ວບໍ່? ແຫ່ກອງ ບໍ່ ແຫ່ຄູບາເພິ່ນໄປວັດໃໝ່ ໄປສົ່ງຄູບາເພິ່ນໄປວັດໃໝ່. ເອີ. ເອີ ບັດແລ້ວໆ ເຮົາກໍຊິໄດ້ເອົາ ຫຼາຍປານໃດແລ້ວ ພໍແລ້ວ ກະວ່າພໍແລ້ວ ເຮົາກໍຊິໄດ້ເອົາອັນ ໄປຊອກກັນຢານາງເດ້ບັດນີ້ເນາະ. ຢານາງກໍຢູ່ແຖວໆນີ້ແຫຼະ ບໍ່ໄດ້ຊື້ ເອົາແຕ່ຂອງສົດ. ຢານາງກໍ ຢານາງ ໄຂ່ມົດແດງ ໄຂ່ ມີຄົບຖ້ວນ. ພີ້ເດ້ ພີ້ກໍບັກຫຼາຍໆນີ້ນະ ມີຍອດ ເອົາແຕ່ຍອດມັນ. ເອີ ນີ້ ບໍ່ໄດ້ຊື້ເນາະ ຫາກິນນຳຮົ້ວນຳສວນໄປເນາະ. ຫາກິນນຳຮົ້ວນຳສວນໄປ ບໍ່ໄດ້ຊື້. ນັ້ນແຫຼະ ຫາກິນນຳຮົ້ວນຳສວນໄປ ໜໍ່ໄມ້ໜໍ່ນາງຄືກັນ ກໍພໍໄດ້ກິນຢູ່. ຊີວິດຫຼັງບຳນານ ກໍແນວນີ້ແຫຼະ ບໍ່ໄດ້ເຮັດວຽກ ແລ້ວກໍມາຫຼິ້ນມາຫົວ ແບບອາຫານບ້ານນາທີ່ເຮົາເຄີຍກິນມາແຕ່ເລັກແຕ່ນ້ອຍນຳພໍ່ນຳແມ່ ປະບໍ່ໄດ້. ຖ້າຊິກິນແກງໜໍ່ໄມ້ ແກງຂີ້ເຫຼັກ ກໍຢູ່ໃສກໍມີດອກ ຢູ່ອາເມລິກາກໍມີ ແຕ່ວ່າຢູ່ນີ້ມັນຊິສົດກວ່າ ສົດໆເລີຍ ແລ້ວກໍບໍ່ໄດ້ຊື້ ເກັບເອົາ. ຢູ່ອາເມລິກາກໍຂາຍນຳຕະຫຼາດເອເຊຍ ກໍໄດ້ຊື້ອອກຈາກກະປ໋ອງເຂົາ ເທື່ອຊິໄດ້ກິນກໍເບິດຫຼາຍ ເບິດຫຼາຍເດ້ ແພງເຕີບເດ້. ໂອ້ ຫາເກັບງ່າຍໆເນາະ ອອກມາຕາມແຄມນ້ຳເລີຍ ແຄມຊົນລະປະທານ. ອັນນີ້ຊົນລະປະທານ ຫ້ອງນ້ຳຊົນລະປະທານ. ອັນນີ້ຢູ່ບ້ານຫົວຂົວເດີ ຫົວຂົວ ເມືອງນາຊາຍທອງ. ນີ້ ໂອ້ ຢູ່ນີ້ບັກຫຼາຍ ໆ. ຈັ່ງໃດຈານລາວ? ແຕ່ກີ້ຮ້ອງຈ້າ ບັດນີ້ຮ້ອງຈານ ບັດນີ້ນະ. ສຽງແລ້ວ ສຽງບັດນີ້ຮ້ອງຈານ. ອັນນີ້ເກັບຂີ້ເຫຼັກ ຈັກໜ້ອຍຊິໄປໂຊແຍ່ໄຂ່ມົດແດງໃຫ້ເບິ່ງ. ແຍ່ໄຂ່ມົດແດງເຮັດເອງວ່າຊັ້ນ ເພາະວ່າ ເຮັດເອງ ໃຜເຮັດກໍບໍ່ຖືກປາກເພິ່ນ ຄັນເພິ່ນເຮັດຄືວ່າຄັກຫຼາຍ. ເປັນຈັ່ງໃດໂກໂລແນນ? ໂອ້ ຄັກໆ. ວ່າຊິລົງໄປໄກໆເລີຍໄດ໋ ງູນ້ຳຂາເດ້. ນ້ຳໄຫຼກໍບືດເນາະ ນ້ຳໄຫຼ. ນ້ຳໄຫຼໄຟສະຫວ່າງຫົນທາງດີ. ສຸດເທົ່ານັ້ນແຫຼະ. ບໍ່ລົງມາ. ໂອ້ ຄັກຫຼາຍໝວກນີ້ເນາະ. ຄັນເຫັນກໍຊິຊື້ມາໃສ່ເປັນຄູ່ຊະ ສະດອກເວີຍ. ຊື້ມາແຕ່ຈຳປາສັກພຸ້ນໄດ໋. ບໍ່ໄດ້ຊື້ມາ ກັນຮ້ອນກັນແດດໄດ້ຢ່າງມາດຕະຖານໝວກນີ້ກໍ. ໂອ້ ພຸ້ນມີແຕ່ຍອດໃຫຍ່ໆ ເລືອກເອົາແຕ່ຕົ້ນອ່ອນໆນີ້. ເອົາຕົ້ນອ່ອນໆແຫຼະ ມັນຫຼາຍໆ. ຢູ່ອາເມລິກາເຂົາເອົາໄປ ມັນໃບແກ່ແລ້ວ. ແກ່ແລ້ວ ແຕ່ກໍກິນໄດ້ ກິນໄດ້ ແຕ່ມັນຍະ ມັນບໍ່ແຊບ. ແຕ່ກີ້ເຮົາກໍຢູ່ອາເມລິກາ 40 ກວ່າປີກໍກິນນັ້ນແຫຼະ. ບາດນີ້ເຮົາມີໂອກາດໄດ້ ມາກໍຕ້ອງ ມາກໍກິນຂອງແທ້ ຂອງສົດ. ແບບອ່ອນໆ ອ່ອນ ໆ ຖືກໃຈຜູ້ເຖົ້າ. ແມ່ນລະ ແຂ້ວກໍເລີ່ມຄຸເລີ່ມຍານໄປແລ້ວເດ້. ບາງລາຍກໍໄດ້ໃສ່ແຂ້ວໃໝ່ໝົດແລ້ວດຽວນີ້ນະ. ຜູ້ບໍ່ໃສ່ກໍຂອນໄປເທື່ອເທື່ອແລ້ວ. ກໍຊິໄດ້ໃສ່ຄືວ່ານັ້ນແຫຼະ. ສະອອນເນາະ ສະອອນ. ໂອ້ ອັນນັ້ນກໍແມ່ນສຽງອັນນັ້ນເດີ ສຽງລົດແກ່ດິນ. ສະອອນປ່າຂີ້ເຫຼັກ ເກັບງ່າຍໆ ແລ້ວກໍແປນອີກຢູ່ແຄມຄອງນ້ຳເລີຍ. ບາດນີ້ເກັບຂີ້ເຫຼັກພໍລະ ບາດນີ້ໄປຊອກເອົາຫົວຂ່າບາດນີ້. ຂ່າກໍຂ່າສົດໆເລີຍ ຂຸດເອົາຫົວຂ່າສົດໆເລີຍ. ຫົວຂ່າອ່ອນ ຫົວຂ່ານ້ອຍເດ້ນີ້ ບໍ່ແມ່ນຫົວຂ່າໃຫຍ່ເດ້ນີ້. ຫົວຂ່ານ້ອຍບໍ່? ຫົວຂ່ານ້ອຍມັນຊິຫອມດີເດ້ເນາະ. ມັນຫອມດີ ມັນເປັນ ເອົາບັກເຜັດພ້ອມເດີ ໄປໃສ່ພ້ອມນະ ລົກໄປເລີຍບັກເຜັດນະ. ອັນນີ້ກໍເອົາອະ. ອັນນີ້ຊາ ນີ້ຊາໄປໃສ່ຕົ້ມໄກ່. ເອົາສະໝຸນໄພເດ້ ສະໝຸນໄພຊາ. ໂອ້ ມີຫຼາຍຕົ້ນຕົວະ ຊາກໍໄດ້ ລົກເອົາເລີຍ. ເອົາຫອມຜັກບົ່ວ ບົ່ວຮຽບຮ້ອຍແລ້ວກໍເອົາອັນ ຢ່າລືມອັນໃບອີ່ຕູເດີ ທາງໜ້ານັ້ນ. ໂອ້ ອັນນີ້ຜັກກະເພົາ ເພົາບໍ່? ຜັກອີ່ຕູຢູ່ເຈນັ້ນ. ໂອເຄ ບາດນີ້ມາເອົາຢານາງ ບາດນີ້. ໂອ້ ເຄືອຢານາງກໍຂຶ້ນສູງເນາະ. ໂອ້ ໃບງາມຂະໜາດ ຢານາງກໍໄດ້ ງາມຂະໜາດໃບນີ້ ງາມຫຼາຍ. ເອົາຫຼາຍໆໂລດ ກໍຂຶ້ນສູງໄປໜ້າເນາະ ຄັນເຮົາບໍ່ອັນນັ້ນມັນກໍໄດ້. ມີຄົນໂທມາບ້າງ ພໍແລ້ວ ຫຼາຍພໍແລ້ວ. ໂອ້ ໂອ້ ໄດ້ຫຼາຍເນາະ. ໄດ້ຫຼາຍຂະໜາດ. ອັນນີ້ເຄືອຢານາງ ດຶງສອງສາມມັດເຕັມກຳເລີຍບາດນີ້. ເຕັມລະ ປາດທິໂທ ຄືຊິພໍລະສ່ຳນີ້. ຄືພໍແລ້ວ. ໂອ້ ຂອງຟຣີ ຂອງຟຣີໄປເອົາໃສກໍໄດ້. ໂອ້ ມາເອົາໃບຂີ້ເຫຼັກຊະມາພໍ້ບັກຍົມເນາະບາດນີ້ເນາະ. ເອົາໃບບັກຍົມໄປກິນສົ້ມບາດນີ້ເຮົາ. ເອົາໄດ້ບໍ່? ເອົາບັກຍົມໄປກິນສົ້ມຫຼິ້ນ. ເອົາແຕ່ຕົ້ນເທິງຫົວກໍພໍແລ້ວ. ປຸດ ຕຶບ ເອົາໄປດອງກໍຄືຊິແຊບໄວ້ເນາະ. ດອງໃສ່ເກືອແລ້ວກໍນ້ຳຕານພ້ອມ. ຄັນເຮັດເປັນວ່າເທິງຫົວເດ້ບັກຫຼາຍໆ. ອັນນັ້ນ ເອົາມັນຫຼາຍໆ ມັນຫຼາຍໆ ເຫັນວ່າຫຼາຍໆ ຖິ້ມເຄິ່ງໜຶ່ງ. ຜູ້ໃດ ເຂົາກໍເດັດເອົາເປັນພົວເປັນພົວນີ້ໄປກຳຮູດເອົາໄປ. ແລ້ວບໍ່ເປັນຫຍັງ. ບໍ່ພໍແລ້ວວະ? ກິນບໍ່ໄຫວເດ້ ຖິ້ມເຄິ່ງໜຶ່ງ. ຖິ້ມເຄິ່ງໜຶ່ງ ໄປ ພໍລະ. ພໍ ພໍ ພໍ. ບໍ່ມີແຂ້ວຫຍ້ຳ. ພໍລະ ຈົ່ງໄວ້ໃຫ້ມັນສຸກເດ້. ຫຼືໝາກນີ້ມັນບໍ່ສຸກບໍ? ມັນກໍຊິຫຼົ່ນຖິ້ມໄປຊື່ໆນີ້ແຫຼະ. ບັດນີ້ໄປຊອກໄຂ່ມົດສົ້ມຕົວະບັດນີ້. ຄິດວ່າບໍ່ອຶດດອກ ຮັງມົດສົ້ມແຖວນີ້. ໂອ້ ຊິເອົາເຕັມຫົວນີ້. ໂອ້ຍ ບໍ່ວ່າຕິ ໄດ້ຈັກ ໝໍ້ແກງກໍຊິເອົາ ຈັກໝໍ້ແກງນີ້ກໍພໍແລ້ວ. ໄດ້ສອງສາມຮັງກໍພໍແລ້ວນະ. ໂຈ ຈົ່ງໄວ້ເຂົາເຈົ້າພຸ້ນມານຳຫຼັງ. ມາພຸ້ນນະ. ເອົາ ບັດນີ້ເຮົາກໍເຫັນອີກຮັງໜຶ່ງເນາະ ຮັງນີ້ຄືໃຫຍ່ເຕີບເດ້ນີ້ ຮັງນີ້ ລອງດູບັດນີ້ນະ. ເອົາເບິ່ງ ເອົາ ຕອນນີ້ເຮົາກ້ອງຂຶ້ນໄປສູງໆ ໃສ່ສະຕິກລົງໄປ ເຫັນບໍ່? ເອົາ ຈຶບ ຈຶບ ໂອ້ ຮຶບ ຫຍັບເຂົ້າໄປໜ້ອຍໜຶ່ງໄດ້ບໍ່? ໂອ້ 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 ຫຼາຍຂະໜາດໄຂ່. ໂອ້ ຫຼາຍ ມົກບັກໃຫຍ່ເດ້ເນາະ. ເຮົາເອົາຮັງທີສາມໄປເທົ່ານີ້. ໂອ້ ເອົາບໍ່ໝົດຊ້ຳຕິ ຢ່າມາເບິ່ງດູບັດນີ້ ເບິ່ງດູ ລອງດູມັນໄດ້ບໍ່? ໂອ້ ລອງເບິ່ງຕິ. ໂອ້ ຮັງນີ້ພິລຶກພິໂລເວີຍ ເອົາປ່ຽນເບິ່ງດູ ເບິ່ງດູຫຼາຍເຫຼົ່າ. ຕາຍ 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 ເຮັດ ໂອ້ ເອົາແມ່ນໄປນຳ ເພາະວ່າມັນສີສົ້ມໆເດ້. ໂອ້ ໄປຊື້ເຂົາແລ້ວເດ້. ໂອ້ ເປັນໂລພຸ້ນເດ້ນີ້ນະ. ໄປບັດນີ້ ເອົາໄປອີກວ່າ ເຮົາພໍແລ້ວຫວາ? ມັນຮັງ ສາມຮັງແລ້ວເດ້ນີ້ເດ້. ເອົາອີກຮັງ ເອົາອີກຮັງໜຶ່ງບໍ່? ແມ່ເປ້ງກໍມີເດ້ນະ. ຮະ? ມີແມ່ເປ້ງມັນອີກ. ແມ່ເປ້ງບໍ່? ໂອ້ ກໍແນ່ນອນເນາະ ອັນຄົນມາຈາກອາເມລິກາ ເຮັດເປັນເສີຍເວີຍ. ເປັນໄດ໋. ສີມືເພິ່ນບໍ່ທຳມະດາ. ໂອ້ຍ ໂອ້ ແນ່ນອນ ແນ່ນອນ ບໍ່ອັນນັ້ນເນາະ ມົດແຖວນີ້ມົດຫຼາຍເວີຍ ຮັງມົດສົ້ມຫຼາຍແຖວນີ້. ເຮັດຫຍັງອີກ ໃຫ້ສັ້ນມັນຫວາ? ເອົາໃສ່ຕົ້ນເປັນອັນ ໂອ້ ໃຫ້ມັນເກີດຮັງຢູ່ຫັ້ນຕໍ່ໄປ. ແມ່ເປ້ງເດ້ເຮີ້ຍ. ແມ່ເປ້ງມັນແຊບນະ. ໂອ້ ມັນສັ້ນໆນຳເດ້ ມັນກັດເດ້ເນາະ. ໄປ ໂອ້ ແນ່ນອນ ແນ່ນອນ ຂອງແທ້ຈາກລາວ. ຈາກລາວ ແຕ່ອາເມລິກາ. ຄົນອາເມລິກາ. ດູ ຫຼັງຈາກກັນໄປຍັກໄຂ່ແດງບາດແລ້ວ ທ່ານເຫຼົ່າເພິ່ນໄປຂີ່ລົດຈັກຫຼິ້ນບາດນີ້ນະ ດູ ໂອ້ ຄັກຫຼາຍວ່າຊັ້ນນະ. ໂອ້ ຂີ່ເປັນຢູ່ຫວາ? ໂອ້ຍ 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 ຈະຢ້ານແທ້ນີ້ ເອົາແທ້ບາດນີ້. ໂອ້ເວີຍ ໝູ່ພີກນີ້ຕັກຫງາຍເດ້ເມື່ອກີ້ນີ້ນະ. ແໝ ຄົນອາເມລິກາ ໂອ້ຍ ຂີ່ລົດຈັກຢູ່ລາວໄດ້ສະບາຍ. ມັນເປື່ອຍເອງ. ໂອ້ ບາດນີ້ກໍ ອັນນີ້ຂີ້ເຫຼັກ ຕົ້ມຮຽບຮ້ອຍແລ້ວບາດນີ້ນະ. ມີແຕ່ວ່າຕົວນັ້ນເດ້ ແລ້ວກໍມີ ສະນີນຸດ ຍ່ອງຈະນາງ ນາງເຂັມ. ໂອ້ຍ ນາງເຂັມກຳລັງນັ້ນ ທາງຝ່າຍເຮົາກໍມີປີ້ງໄສ້ງົວ. ມາບາດນີ້ ໂຕເອງຊິເຮັດຂີ້ເຫຼັກໄດ້ບາດນີ້. ບໍ່ຫັ້ນ ຍ່ອງຢານາງ ຍ່ອງຢານາງ ຢານາງ ມາ. ລ້າງແລ້ວວ່າມື? ໂອ້ ລ້າງລະ ລ້າງຫຼາຍລົບລະ. ບໍ່ ລ້າງແລ້ວ ແລ້ວ ເອົາ ກິນສອງໜ່ວຍລະມື້. ເອົາໄປວາງໄວ້. ໄປຊື້ມາແຊງໜຶ່ງມື້ວານນີ້ ເຂົາເຈົ້າໄປສົ່ງ. ໂອ້ ສົ່ງຊິແຊບເນາະ. ຕົວຢູ່ໜ້າບ້ານນີ້ ບໍ່ ພາວບ້ານເຮົາ. ມັນບໍ່ຫວານຫຼາຍ ພາວບ້ານເຮົາ. ມັນລືມເດ້ ອັນພວກນີ້ວາງແຜນ ອັນເຂົ້າເບືອເດ້ ຕອນໄມ່ຈອກລະມັນໜຶ້ງເຂົ້າ ລ້າງ ເຂົ້າເບືອ ລ້າງດີແລ້ວຫວາ? ແມ່ນຫຍັງ ລ້າງຫຍັງ? ລ້າງດີແລ້ວຫວາ? ຂີ້ເຫຼັກຫວາ? ອັນຢານາງນີ້ຫວາ? ມື. ມື. ໂອ້ ມືບໍ່ໄດ້ ລືມລ້າງບໍ່ສຳບາດນີ້ ມີບັນຫາລະບາດນີ້. ຢ່າຫຼາຍ ກິນຂີ້ມືນຳກັນນີ້ລະ. ກະເຮົາເອົາແນວມາປັ້ນຄືຊິດີກວ່າເນາະ ຫຼືວ່າຈັ່ງຢາກໃສ່ແບບໂບລານ? ໄດ້ແບບໂບລານ. ສູດໂບລານຫວາ? ໄປປັ້ນມັນງ່າຍໂພດ. ສູດໂບລານ ສູດໂບລານ. ລ້າງມືກໍຫຼາຍລົບຫຼາຍເລົ່າລະ ກໍຢ່າລະ. ເອົາສົບມືມາໃສ່ໄດ້ໄໝ? ສົບ ເອົາຊິແມ່ເນາະ. ແກງຂີ້ເຫຼັກ. ຢືນເອົາວ່າຊະ. ໂອ້ ຂອບໃຈຢູ່ຈີນາ ລູກສາວມາຊ່ອຍ. ເຫຼືອຢູ່ບ່ອນນັ້ນກ້ອນ ຢູ່ບ່ອນຂ້າງ ບ່ອນລ້າງມືຫັ້ນແຫຼະ ລ້າງຖ້ວຍນະ ເຫຼືອນ້ຳປາ. ເຮົາກໍຍ່ອງນ້ຳຢານາງໄດ້ເປັນທີ່ຮຽບຮ້ອຍແລ້ວ. ເອົາຄູ່ນີ້ແຫຼະ ເພາະວ່າມັນສະດວກສະບາຍ ມັນໃຫຍ່ກວ່າ. ມັນໃຫຍ່ກວ່າ. ບັດນີ້ກໍຈານເຫຼົາເພິ່ນກໍຕຽມພ້ອມ. ເຮົາກໍລີ້ໃສ່ເນາະ ບັດນີ້ເນາະ ລີ້ໃສ່ອັນນີ້. ຄ່ອຍໆ ຄ່ອຍໆ ຂີ້ເຫຼັກ ຖ່າຍໃຫ້ເບິ່ງດູ ໃຫຍ່ຂີ້ເຫຼັກ ເຫັນບໍ່? ຂີ້ເຫຼັກຄັກໄດ໋ນະ ຂີ້ເຫຼັກ. ບັດນີ້ເຮົາຖອກໃສ່ ລີ້ເອົາບໍ່? ຄ່ອຍໆ ຄ່ອຍໆ ຈະຕົ້ມມັນແຫ້ງໆ ໄດ້ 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 ມັນເຫຼືອຫຼາຍເດ້ນີ້ນະ. ມັນຫຼາຍກໍຖິ້ມຕົວະ. ເອົາຊັ້ນນະ ເອົານີ້ເລີຍ ປະໄວ້ກ່ອນເນາະ ເທື່ອໄດ້ເຕີມເນາະ. ປະໄວ້. ເອົາ ບັດນີ້ຈັກໜ້ອຍເຮົາໄປຕຽມຫົວຜັກບົວຫົວຫອມໄວ້ບໍ່ບັດນີ້? ແໝ ໝາໂຕນີ້ກໍຄະ. ມີນະບໍ່? ຮະ? ມີຂຽງບໍ່? ຂຽງກໍບໍ່ມີແລ້ວ ກໍຍ່າງໄປເອົາບ້ານ ເອົາປ່ຽງກ່ອນເດີ. ເອົາບາດນີ້ ນີ້ເອົາໄວ້ໜ້ອຍ. ເປັນໄດ້ໄຟນະ ແກງຂີ້ເຫຼັກເຮົາບາດນີ້ຮອດໃສແລ້ວນີ້? ໃກ້ແລ້ວ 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 ຕຽມໄດ້ເບິດ ຕຽມເບິດແລ້ວ ຍັງແຕ່ໝໍ້ສົດ. ຕາເວັນກໍເລີ່ມຄ່ຳແລ້ວ. ຝ້າຍປີ້ງໄກ່ ປີ້ງອັນນ່າ ໄສ້ງົວ ປີ້ງຊີ້ນງົວ ແຈ່ວບີ. ຈັ່ງໃດທ່ານນວນທອງ ເອົາແທ້ວ່າວັນນີ້? ອ້າຍວຽງ ອ້າຍວຽງເຮົາໃຈດີ. ເອົາ ດັອກເຕີເຮົາມາຈາກອາເມລິກາ ລັດວໍຊິງຕັນເດີ. ມາ ແມ່ ອັນນີ້ແມ່ນກະດູກງົວ ກະດູກໝູ. ເອົາ ກະດູກໝູ ແລ້ວກໍມີຂ່າ ມີຫົວສີໄຄ. ເອົາໃສ່ພ້ອມໄປເລີຍ. ເອົາໄປເລີຍ. ຈຶບ. ໂອ້ ສັ່ງມາຈາກອາເມລິກາ. ສັ່ງມາຈາກອາເມລິກາ. ທຳມະດາ. ໄປຖາມເພິ່ນວ່າ ໂອ້ຍ ຫົວສີໄຄກໍໃສ່ເປັນດົງ ບໍ່ແຊບເທົ່າເພິ່ນເຮັດຊັ້ນເດ. ມັນບໍ່ອຶດ. ອັນຜູ້ໃດເຮັດກໍບໍ່ຄັກ ເພິ່ນເຮັດເອງ. ໄປກິນໃສກໍບໍ່ສຸດ ເພິ່ນວ່າກໍ ບໍ່ແຫຼະ ວ່າເຂົາເຮັດບໍ່ແຊບ. ເອົາ ບໍ່ເຮັດກໍແຊບ ເຮັດເອງເທົ່ານັ້ນລະວະ. ແປ້ງນົວຖົງໜຶ່ງ. ອາໄສແປ້ງນົວເອົາວະ. ເອີ ອາໄສແປ້ງນົວ ໃສ່ຫຼາຍແຊບຫຼາຍ. ແລ້ວ ໄຂ່ມົດແດງເອົາໃສ່ນຳຫຼັງ. ໄຂ່ມົດແດງໃສ່ນຳຫຼັງເນາະ. ເອີ ແລ້ວພໍແລ້ວ ພໍກ່ອນ. ຕຳຂີ້ເຫຼັກກ່ອນ. ຕຳຂີ້ເຫຼັກອີກວະ? ບໍ່ຕຳນັ້ນ ເອົາຕຳອີກວະ? ຕຳໃຫ້ໝຸ່ນເນາະ. ຕຳຈັກໜ້ອຍ. ເພາະວ່າແຂ້ວບໍ່ມີ. ແປວ່າຕາເວັນກໍເລີ່ມຕົກແລ້ວເນາະ. ເອີ ຢາກ ທ້ອງເປົ່າ ທ້ອງເຮັດປານອນ ທ້ອງມາ ມາສູ່ກ່ອນ. ທຳມະດາ. ອັນນີ້ແຈ່ວບີ ປີ້ງຊີ້ນ ແບບປີ້ງນ້ຳຕົກ. ບົວແຫ້ງ. ອັນນີ້ຍໍໄດ້ນີ້. ຜັກບົວ ຍໍ. ກັບບັກເຜັດ ໃສ່ເຜັດຈັກໜ້ອຍກ່ອນ. ເອົາຖິ້ມມັນນັ້ນແກງຂີ້ເຫຼັກແລ້ວຫວາ ບໍ່ມາຖ່າຍແກງຂີ້ເຫຼັກຫວາ. ເອົາຊີ້ນດິບໆແມ່ ຄັນເກັ່ງ. ເອົາພວກນີ້ບໍ່ເກັ່ງ. ເຈນຸດ ເອົາມາຈັກບາດ ເຈນຸດ. ອັນນີ້ດິບຫຼືສຸກ? ສຸກແລ້ວ. ທຳມະດາ ທຳມະດາໃສ່ແຕ່ຕົ້ມກໍໄດ້ກິນ ໝໍ້ໄປໃສ່ລະມື່ນຂະຫຼາດຂະຫຼາດ. ແຕ່ດັອກເຕີຕຳຫຍັງບາດນີ້? ຕຳເຂົ້າເບືອ. ເຂົ້າຂົ້ວວະ? ເຂົ້າເບືອເນາະ. ຍຳຄວບໆ ເຂົາຮ້ອງວ່າ 30 ກີບ 30 ກີບ. ລ້າງດີແລ້ວບໍ່ເປັນຂີ້ມັນຕິດ. ຈັບຊິດໆອອກ ເຂົາຍັງກິນ. ລອງຈັກບາດເບິ່ງ. ບໍ່ໄດ້ຫຍາບຫວາ? ມັນບໍ່ສຸກ ມັນອ່ອນ ບໍ່ຫຍາບ. ເອີ ປີ້ງເອົາຕົວບໍ່? ລະເດີ ໄຟໄໝ້ລະເດີ ປີ້ງຊີ້ນເຈົ້ານະ. ໂອ້ ເປັນຕາຊົງແຊບແທ້ນີ້ນະ. ສັ່ງມານີ້ມາແຕ່ໃຕ້ພຸ້ນຕົວນີ້ນະ. ເຖົ້າແກ່ຮ້ານຄຳເວີຍ. ໂອ້ຍ ພຸ້ນ ໄປໂທນຳ. ມີຫຼາຍເມຍ ເປັນຫຼາຍ ທັງເມຍນ້ອຍເມຍໃຫຍ່ເວີຍເນາະ. ເອີ ບໍ່ມີຄົນເຝົ້າຮ້ານຄຳບໍ່ມື້ແລງນີ້? ມືຄົນນີ້. ເອີ ເຂົາ ເອົານີ້ກໍໄດ້ດອກ. ມືຄົນເລີຍນະ. ເຖົ້າແກ່ຮ້ານຄຳຢູ່ໃຕ້ພຸ້ນເດີ. ຢ້ານ ຢູ່ຕາມໄຮ່ຕາມນານີ້ກໍບໍ່ມີຂຽງເດ້ ກໍອາໄສເອົາຕໍໄມ້ທາງນອກນີ້ແຫຼະ ສຸກເສີມ. ວັນນີ້ເຜົາໜັງເຂັມແລ້ວກໍທັບ ແລ້ວກໍຊິໄປໃສ່ອ່ອມຂີ້ເຫຼັກ ເອົາມາເອົາໃສ່ຕໍໄມ້ທາງນອກນີ້ ນີ້ໝູນໃສ່ເອົາ. ທຳມະຊາດ ບັນຍາກາດຍາມແລງກໍເປັນຈັ່ງຊີ້ແຫຼະ. ກໍມີໝູ່ມາສາມສີ່ຄົນ. ເອີ ໂອ້ ເຮັດໜັງເຂັມນີ້ບໍ່ໄດ້ເດີເວີຍ ມັນຢາກລອງເດ້ນີ້ ເຂົ້າໜຽວ ເຂົ້າໜຽວຮ້ອນໆ ແລ້ວກໍໜັງເຂັມຢູ່ນີ້ອີກ. ຄັກ ຄັນຜູ້ໃດແຂ້ວດີ ອັນນີ້ແຂ້ວຍັງພໍໃຊ້ໄດ້ຢູ່ ລອງມັນຈະຄຳກ່ອນເດີ. ໂອ້ ໃຫ້ແບບນີ້ ນີ້ຊິ ໜັງເຂັມນີ້ຄັກນີ້. ເລື່ອງ ນີ້ເດ້ ບໍ່ລອງບໍ່? ເນາະ. ລອງໃຫ້ເບິ່ງ. ແລ້ວ ມຶງຊອຍໄສ້ມາດູ ເມື່ອກີ້ນີ້ກິນແຊບໆ ເລີຍ. ຊອຍໃຫຍ່ກວ່ານີ້ກໍໄດ້ ໄສ້ງົວ ຕອນໜຶ່ງ ໄສ້ງົວ ງົວບ້ານເຮົາເດ້ນີ້ເນາະ. ເອີ ນີ້ 30 ກີບ ງົວລາວ ລອງເບິ່ງດູ ແຈ່ວອາເມລິກາ. ບໍ່ ຊິກິນໄສ້ ຊິກິນໄສ້ 30 ກີບ. ກິນນ້ຳຕົກອີກແລ້ວ. ເບຍ ເປັນແນວໃດ? ເບຍກະ ສຸດຍອດ ລ້ານຊ້າງ ເບຍລາວລ້ານຊ້າງ ເບຍລາວລ້ານຊ້າງແຊບສຸດ. ໂອ້ໂຫ ມັນຕົກແທ້ ບໍ່ມີນະແມງວັນ. ບໍ່ມີ ບໍ່ມີແລ້ວ ບໍ່ມີແລ້ວ ມັນຄ່ຳລະ ເອົາອອກໄປຊະ ຕິດຄົນເດີ. ຈັກໜ້ອຍລົງອັນ 50 ຄ່ຳແລ້ວ. ອ່ອນໆ ດີບໍ່? ງົວນ້ອຍບໍ່? ກະຍາມມື້ແລງບໍ່ຮ້ອນເນາະ ບໍ່ຮ້ອນປານໃດຍາມມື້ແລງມາ. ຕອນນີ້ກະຂີ້ເຫຼັກຂອງອັນນ່າທ່ານເຫຼົ່າກໍແລ້ວເປັນສຳເລັດເປັນທີ່ຮຽບຮ້ອຍແລ້ວ. ລອງຊີມດູບາດນີ້ນະ ອັນສັ່ງມາຈາກອາເມລິການັ້ນນະ ໃຊ້ເວລາກໍບໍ່ທຳມະດາເດີ. ໂອ້ ໄຂ່ມົດຫຼາຍຂະໜາດ. ເອົາດູ ເປັນໃດ ເປັນໃດ ເປັນໃດ? ສີມືຂອງຕົວເອງເປັນໃດ ສີສົມ ຂົມໆ ຫວາ? ຂົມໜັກເລີຍ. ໂອ້ ຫວາ? ແລ້ວອັນ ຍົກໂປ້ໄດ້ໄໝ? ເປັນໃດຍົກໂປ້? ເອີ ເອົາລອງດູ ທ່ານອັນນ່າ ເຖົ້າແກ່ທອງແດງ ເຖົ້າແກ່ລ້ຽງງົວ ຟາມງົວ. ເອົາເບິ່ງດູ ມັນມີ ໄປຍັກໄຂ່ມົດກໍໄດ້ບັກຫຼາຍໆ ເນາະ. ເອົາ ເປັນຈັ່ງໃດ ຖືກປາກບໍ່? ຄົນສັ່ງມາຈາກເມືອງນອກຫັ້ນນະ. ແໜ ໂອ້ ເປັນວ່າຂົມ ເພາະວ່າເຂົາເຈົ້າບໍ່ມັກຂົມ ຄົນຢູ່ບ້ານເຮົາບໍ່ມັກຂົມປານໃດ. ແຕ່ວ່າຄົນຢູ່ເມືອງນອກຫວາ ຄົນຢູ່ເມືອງນອກມັກຂົມຫວາ? ກໍ ຄົນຢູ່ພຸ້ນເຂົາມັກຂົມເດ້. ໂອ້ ແມ່ນຫວາ? ເຂົາຮຽກຂົມໜ້ອຍໜຶ່ງຄົນລາວ. ກໍຖືວ່າຄັກ ເຮົາກໍຊີມແລ້ວກໍວ່າແຊບສົມຄວນເດີ. ຮຽບຮ້ອຍແລ້ວ ກໍມີແຕ່ສີ່ຫ້າຫົກຄົນນີ້ແຫຼະ ກໍມື້ນີ້ກໍໄດ້ກໍມາຕັ້ງ ເຮົາກໍຢາກມາສຳຜັດກັບຕົວຈິງ. ໄຂ່ມົດແດງໄດ້ນີ້. ເອີ ໄຂ່ມົດແດງ ເອົາເບິ່ງດູ ເອົາເບິ່ງ ໄຂ່ມົດແດງໄປແຍ່ມາເດ້. ເອີ ເອົາເບິ່ງດູ ໄຂ່ມົດແດງ. ໂອ້ ເອົາຊິ ໂອ້ ໄຂ່ມົດແດງບັກຫຼາຍເຕັມ ໄດ້ໄຂ່ມົດແດງບັກຫຼາຍໆ. ນ້ຳມັນລົດກໍພໍ ນ້ຳມັນລົດ. ນີ້ລະ ຕອນນີ້ກໍຊິປະມານ 6 ໂມງແລງ 7 ໂມງແລງນີ້ແຫຼະ ຢູ່ລາວ ຢູ່ບ້ານຫົວຂົວເດີ ເມືອງນາຊາຍທອງ. ຊີວິດບຳນານແລ້ວກໍເປັນປະມານນີ້ແຫຼະເນາະ. ກໍຖ້າເຮົາມີເວລາ ກໍທ່ຽວມາບ້ານເຮົາ ມາຢາມພີ່ຢາມນ້ອງ ສຳຜັດກັບບັນດາບັນຍາກາດທຳມະຊາດຕົວຈິງເລີຍ. ສຳລັບວິດີໂອນີ້ກໍສ່ຳນີ້ແຫຼະເນາະ ເພາະວ່າເຮົາກໍ ທ່ານເຫຼົ່າເພິ່ນຢາກເຮັດເອງ ຢາກມາເກັບບັກຂີ້ເຫຼັກເອງ ເຮັດເອງ ຢາກໄຂ່ມົດແດງເອງ ກໍຖືວ່າສຳຜັດກັບຕົວຈິງ. ເອົາ ແຊບຫຼາຍເດີ. ເອົາ ຂອບໃຈເດີພີ່ນ້ອງທີ່ວ່າເຂົ້າມາຮັບຊົມວິດີໂອເຮົາ.